ສະບາຍດີທຸກຄົນ, ມື້ນີ້ມາພົບກັບໝີອີກແລ້ວ. ມື້ນີ້ມາຕະລຸຍໂຈດບັນຊີກັນເລີຍວ່າ ສຳລັບໂຈດທີ່ໝີເອົາມາໃຫ້ມື້ນີ້ມີຢູ່ສາມຂໍ້. ກ່ອນອື່ນໝົດທີ່ເຮົາຈະສາມາດວິເຄາະບັນຊີໄດ້, ກ່ອນອື່ນໝົດເຮົາຕ້ອງຮູ້ວ່າ ໃນບັນຊີຮັບໝວດນັ້ນມັນມີການເພີ່ມຂຶ້ນ ຫຼືວ່າຫຼຸດລົງແບບໃດ. ເຊິ່ງວ່າໂຕນີ້ແມ່ນເຮົາຕ້ອງຈື່ຄັກຈື່ແນ່ຕັ້ງແຕ່ຮຽນບັນຊີເລີຍ, ເຮົາຕ້ອງຈື່ໂຕນັ້ນເປັນຂັ້ນຕອນທຳອິດເລີຍໄປ ກ່ອນເຮົາຊິສາມາດລົງບັນຊີ ຫຼືວ່າວິເຄາະ ບັນທຶກບັນຊີໄດ້. ຕາມນັ້ນເລີຍ, ເຮົາມາຕະລຸຍໂຈດຂໍ້ທີໜຶ່ງກັນເລີຍ. ກິດຈະການໄດ້ຊື້ສິນຄ້າມາເພື່ອຈຳໜ່າຍໃນລາຄາ 5 ກີບ, ອມພ ຊື້ແມ່ນ 7% ເຊິ່ງວ່າມູນຄ່າທັງໝົດແມ່ນຕິດໜີ້ຜູ້ສະໜອງ, ກໍຄືຍັງບໍ່ໄດ້ຈ່າຍນັ້ນເອງເນາະ. ເຮົາມາຄິດໄລ່ ອມພ ກັນເລີຍ. ຂໍ້ທີໜຶ່ງ ໝີຈະໝາຍເປັນສີເຫຼືອງນີ້ເລີຍເດີ້. ອມພ 5 ລ້ານກີບ ຄູນໃຫ້ 7% ມັນເທົ່າກັບ 350,000 ກີບ. ແລ້ວເຮົາມາລົງບັນຊີເລີຍ, ເດບິດເນາະ ລູກຄ້າ. ໂອ້ຍ ລ່າສຸດເປັນແມ່ຄ້າຂາຍເຄື່ອງແລ້ວ, ລູກຄ້າວ່າຊັ້ນ, ບໍ່ແມ່ນເດີ້ຈ້າ. ນັກຮຽນໄປ. ເດບິດສິນຄ້າ, ສິນຄ້າທີ່ເຮົາຊື້ມາທັງໝົດແມ່ນມູນຄ່າຢູ່ 5 ລ້ານກີບ. ໃນນັ້ນມີ ອມພ ຊື້, ອມພ ຊື້ຢູ່ 350,000 ກີບ. ໃນກໍລະນີນີ້ ເວລາທີ່ເຮົາຊື້ສິນຄ້າມາ, ຊັບສິນຂອງເຮົາເພີ່ມຂຶ້ນເນາະ, ຊັບສິນຂອງເຮົາເພີ່ມຂຶ້ນ, ຊັບສິນເພີ່ມຂຶ້ນຢູ່ເບື້ອງໜີ້ນັ້ນເອງ, ຊັບສິນເພີ່ມຂຶ້ນຢູ່ເບື້ອງໜີ້ ແລະ ມີ ອມພ ພົວພັນມານຳ, ມີ ອມພ ພົວພັນມານຳ ກໍຄືສິ່ງທີ່ເຮົາຕ້ອງຊຳລະນັ້ນເອງ. ແລ້ວເຄຣດິດເຮົາຊິເຄຣດິດໃຫ້ກັບບັນຊີຫຍັງ? ໃນກໍລະນີນີ້ແມ່ນເຮົາຍັງບໍ່ໄດ້ຈ່າຍເງິນ, ເຮົາຍັງບໍ່ໄດ້ຈ່າຍເງິນ ສະແດງວ່າຕິດໜີ້ຜູ້ສະໜອງ. ແລ້ວໜີ້ສິນຂອງເຮົາເປັນແນວໃດ? ໜີ້ສິນຂອງເຮົາເວລານີ້ກໍຄືໜີ້ສິນເພີ່ມຂຶ້ນ, ໜີ້ສິນເພີ່ມຂຶ້ນຢູ່ເບື້ອງໜີ້ເດີ້. ໜີ້ສິນເພີ່ມຂຶ້ນຢູ່ເບື້ອງໜີ້ ມັນຈະມີທັງໝົດ ເອົາ ອມພ ບວກໃຫ້ມູນຄ່າສິນຄ້າ ມັນເທົ່າກັບ 5,350,000 ກີບ. ນີ້ແມ່ນຂໍ້ໜຶ່ງເນາະທຸກຄົນ. ສະນັ້ນເຮົາມາເບິ່ງຂໍ້ສອງກັນເລີຍ. ຂໍ້ສອງ ໃນວັນທີ 3 ເດືອນ 10 ກິດຈະການໄດ້ຊື້ເຄື່ອງໃຊ້ຫ້ອງການມູນຄ່າ 7 ລ້ານກີບ. ໂຕນີ້ຈ່າຍໂດຍເງິນສົດເນາະ, ເຮົາບໍ່ຕິດໜີ້ອີກແລ້ວ, ເຮົາຊິຈ່າຍເງິນສົດ. ຍັງບໍ່ໄດ້ຂາຍສິນຄ້າ ແຕ່ວ່າມີເງິນມາຈ່າຍເງິນສົດແລ້ວ ແຕ່ຢາກຫົວເນາະ. ໂຕນີ້ເຮົາບໍ່ຕ້ອງວິເຄາະຍາກ, ເຮົາບໍ່ໄດ້ຄິດໄລ່ເລີຍ ເພາະວ່າມີແຕ່ເຮົາມາຈ່າຍສິນຄ້າ 7 ລ້ານກີບເທົ່ານັ້ນເນາະ. ເວລາທີ່ເຮົາຊື້ເຄື່ອງໃຊ້ຫ້ອງການ, ເມື່ອເຮົາໄດ້ເຄື່ອງໃຊ້ຫ້ອງການມາແລ້ວ, ຊັບສິນຂອງເຮົາເປັນແນວໃດ? ຊັບສິນຂອງເຮົາເພີ່ມຂຶ້ນ, ເພີ່ມຂຶ້ນຈາກແຕ່ກ່ອນເຮົາບໍ່ມີ, ເຮົາມີຊັບສິນພຽງເທົ່ານີ້. ແຕ່ວ່າສົມມຸດວ່າເຮົາຊື້ໂຕະເຂົ້າມາ, ໂຕະຂອງເຮົາເພີ່ມຂຶ້ນເຂົ້າໃນກິດຈະການ, ເພີ່ມຂຶ້ນສະແດງວ່າຢູ່ເບື້ອງໜີ້ເນາະ, ຊັບສິນເພີ່ມຂຶ້ນຢູ່ເບື້ອງໜີ້. ແລ້ວເມື່ອເຮົາຊື້ອອກໄປ, ເຮົາຕ້ອງຊຳລະເງິນໃຫ້ແກ່ຜູ້ສະໜອງ. ເວລານີ້ເຮົາຈ່າຍເງິນສົດ, ສະແດງວ່າເງິນສົດທີ່ມີຢູ່ໃນກິດຈະການຂອງເຮົານີ້, ເງິນສົດເປັນຊັບສິນເນາະ, ເປັນຊັບສິນຂອງເຮົາຄືກັນ. ໂອເຄ, ເງິນສົດໃນກິດຈະການຂອງເຮົາຫຼຸດລົງເວລາທີ່ເຮົາຈ່າຍອອກໄປ. ເງິນສົດໃນກິດຈະການຂອງເຮົາຫຼຸດລົງ, ສະນັ້ນມັນຈະຢູ່ເບື້ອງເຄຣດິດເນາະທຸກຄົນ. ຂໍ້ທີສາມສິ້ນສຸດລົງໄປແລ້ວ, ມາເບິ່ງຂໍ້ທີສີ່ກັນເລີຍ. ໂຕນີ້ໝີຈະບໍ່ໄດ້ສອນໂຕຄິດໄລ່ເດີ້, ໄວ້ໂຕຄິດໄລ່ໝີຈະມາໄລຟ໌ສອນຕ່າງຫາກເລີຍ. ໂອເຄ, ວ່າຫຼັກການວິເຄາະມັນຊິວິເຄາະແບບໃດ? ຂໍ້ທີສາມ ວັນທີ 8 ເດືອນ 10 ກິດຈະການໄດ້ຊື້ສິນຄ້າຈາກຕ່າງປະເທດ ມູນຄ່າແມ່ນ 10,000 ບາດ, ພາສີຂາເຂົ້າ 4%, ໃນນັ້ນມີ ອມພ ຊື້ຢູ່ 7% ທັງໝົດແມ່ນຈ່າຍໂດຍເງິນຝາກທະນາຄານ, ເຊິ່ງວ່າອັດຕາແລກປ່ຽນໃນມື້ທີ່ເຮົາຊື້ແມ່ນ 497 ຕໍ່ 1 ບາດເນາະທຸກຄົນ. ສະນັ້ນເຮົາມາຄິດໄລ່ກັນເລີຍ, ໃນໂຈດໂຕນີ້ມັນຈະມີຄິດໄລ່. ໂອເຄ, ສິນຄ້າເນາະ, ສິນຄ້າເຮົາຈະເອົາມູນຄ່າຊື້ ຈຳນວນຊື້ ມູນຄ່າຊື້ນະມາຄູນໃຫ້ເຣດເນາະທຸກຄົນ. ມັນຈະອອກຢູ່ 4,970,000 ກີບ. ແລ້ວພາສີຂອງເຮົາ ລາຄາໂຕນີ້ແມ່ນລາຄາ ນະ ເວລາທີ່ແຈ້ງເສຍພາສີ. ເອົາລາຄາແຈ້ງເສຍພາສີມາຄູນໃຫ້ອັດຕາພາສີ ມັນຈະເທົ່າກັບ 198,800 ກີບ. ແລ້ວ ອມພ ແມ່ນທາງເຮົາຈະຄິດໄລ່ຫຼັງຈາກແຈ້ງພາສີແລ້ວເນາະ, ເອົາມູນຄ່າແຈ້ງເສຍພາສີບວກໃຫ້ມູນຄ່າຂອງສິນຄ້າ, ເຮົາຈະມາຄິດໄລ່ ອມພ 7% ເລີຍ. ອມພ ຂອງເຮົາ 7% ນີ້ເລີຍ. ເຮົາຈະເອົາມູນຄ່າຂອງພາສີບວກມູນຄ່າຂອງສິນຄ້າ ມັນອອກຢູ່ 5,168,800. ອມພ ມັນເທົ່າກັບ 5,168,800 ເດີທຸກຄົນ, 68,800. 68,800 ຄູນໃຫ້ 7%. ດຽວ ລອງຄູນເບິ່ງໃໝ່ກ່ອນ, ຜິດບໍ່ຈັກນີ້. 5,168,800 ຄູນໃຫ້ 7% ເທົ່າກັບ ຖືກແລ້ວເນາະທຸກຄົນ 361,816 ກີບ. ແລ້ວເຮົາຈະເອົາມູນຄ່າທັງສາມນີ້ມາບວກກັນ, ມູນຄ່າສິນຄ້າບວກພາສີບວກ ອມພ ມັນຕົກຢູ່ 5,530,616 ກີບ. ສະນັ້ນເຮົາມາລົງບັນຊີກັນເລີຍວ່າເຮົາຈະລົງບັນຊີແບບໃດ. ນີ້ເລີຍທຸກຄົນ, ເດບິດເນາະ, ເວລາທີ່ເຮົາມີການຊື້ສິນຄ້າ ເຮົາຈະເອົາພາສີບໍ່, ອມພ ບໍ່. ໂຕນີ້ພາສີກໍຄືບວກເຂົ້າເປັນຕົ້ນທຶນຂອງສິນຄ້ານັ້ນເອງ. ແລ້ວສິນຄ້າຂອງເຮົາມັນເທົ່າກັບ 4,750,000 ກີບ. ພາສີໂຕນີ້ເຮົາຈະຄິດໄລ່ເຂົ້າຕົ້ນທຶນຊື້ສິນຄ້າ ມັນເທົ່າກັບ 198,800. ອມພ ຊື້ທັງໝົດແມ່ນ 361,816 ກີບ. ໂອເຄ, ເວລາທີ່ເຮົາຊື້ສິນຄ້າ, ສິນຄ້າທີ່ເຂົ້າມາໃນກິດຈະການຂອງເຮົາມັນເປັນຊັບສິນເດີ, ມັນຈະຢູ່ເບື້ອງນີ້. ແລ້ວເວລານີ້ແມ່ນເຮົາຈ່າຍດ້ວຍເງິນຝາກ. ອຸ້ຍ ຈ່າຍດ້ວຍເງິນຝາກຂອງເຮົາ. ໂອເຄ, ເວລານີ້ເຮົາຈ່າຍດ້ວຍເງິນຝາກ, ເງິນຝາກເຮົາຈະເຄຣດິດ. ເວລາທີ່ເຮົາຈ່າຍເງິນຝາກອອກ ສະແດງວ່າເງິນຝາກໃນບັນຊີຂອງເຮົາຫຼຸດລົງ. ເວລາທີ່ເງິນຝາກໃນບັນຊີຂອງເຮົາຫຼຸດລົງ ມັນເປັນຊັບສິນນັ້ນເອງ, ຊັບສິນຫຼຸດລົງຢູ່ເບື້ອງມີເນາະທຸກຄົນ. ສະນັ້ນເຮົາຈະເຄຣດິດເນາະ, ເຄຣດິດໃຫ້ແກ່ເງິນຝາກນັ້ນເອງ. ສຳລັບມື້ນີ້ການວິເຄາະບັນຊີຂອງເຮົາກໍໄດ້ສິ້ນສຸດລົງແລ້ວ. ມີແຕ່ລົບກວນຝາກທຸກຄົນເຂົ້າໄປຕິດຕາມຢູ່ໃນຊ່ອງຢູທູບແດ່ເດີ. ຮັບຮອງວ່າມີຊິອັບວິດີໂອກ່ຽວກັບບັນຊີບໍ ເອັກເຊວບໍ ລົງໃຫ້ເລື້ອຍໆເລີຍ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີຈ້າ, ບາຍບາຍ.